ສະບາຍດີ. ຂອບຄຸນພະເຈົ້າທີ່ໄດ້ມີໂອກາດມາຢູ່ຮ່ວມກັນ. ຍິນດີຕ້ອນຮັບອາຈານທີ່ມາຈາກຄຣິສຕະຈັກຂອງເກົາຫຼີ ທີ່ໄດ້ມີໂອກາດມາພົບພໍ້ກັນ. ມື້ນີ້ເຮົາກໍໄດ້ມີຄວາມເຂົ້າໃຈກັນ, ມີການຮ່ວມມືກັນໃນການກໍ່ສ້າງໂບດນີ້ເປັນສະຖານທີ່ບ່ອນນະມັດສະການພະເຈົ້າ, ຊຶ່ງພວກເຮົາກໍໄດ້ຮັບການສະໜັບສະໜູນການຖວາຍຈາກພີ່ນ້ອງຄຣິສຕະຈັກເກົາຫຼີ ໂດຍຜ່ານທາງອາຈານຜູ້ນີ້ມາຫາເຮົາ ແລະ ພວກເຮົາກໍມີຄວາມຮູ້ສຶກດີໃຈ ຂອບຄຸນພະເຈົ້າ ແລະ ກໍໃຫ້ຄຳສັນຍາວ່າ ພວກເຮົາຈະທຸ່ມເທທັງກາຍທັງໃຈ ອຸທິດຊີວິດເວລາ ແລະ ກໍຈະເຮັດການກໍ່ສ້າງໃຫ້ມັນສຳເລັດ ໃຫ້ເປັນການນະມັດສະການພະເຈົ້າໄດ້ ຖວາຍກຽດພະເຈົ້າໄດ້ ແລະ ກໍສັນຍາວ່າມື້ເຮົາມີການເປີດໂບດຖວາຍອາຄານນະມັດສະການພະເຈົ້າ, ເຮົາຈະຂໍເຊີນເພິ່ນໃຫ້ມາໃນທີ່ນີ້ ນະມັດສະການພະເຈົ້ານຳກັນ ຖວາຍກຽດພະເຈົ້ານຳກັນ ແລະ ກໍຫວັງວ່າພວກເຮົາຈະໄດ້ສືບຕໍ່ຮ່ວມມືກັນໃນການຮັບໃຊ້ພະເຈົ້າ ລະຫວ່າງພີ່ນ້ອງຄຣິສຕຽນປະເທດເກົາຫຼີ ແລະ ພີ່ນ້ອງຄຣິສຕຽນປະເທດລາວ, ໂດຍສະເພາະຜູ້ຮັບໃຊ້ພະເຈົ້າຢູ່ຄຣິສຕະຈັກບ້ານຫຼັກ 40. ພວກເຮົາກໍມີການພາວະນາອະທິຖານ ຂໍພະເຈົ້າໂປດຊ່ວຍອວຍພະພອນທຸກຄົນທີ່ໄດ້ມີສ່ວນໃນການກໍ່ສ້າງໂບດແຫ່ງນີ້ ແລະ ຫວັງເຊື່ອວ່າອາຄານໂບດແຫ່ງນີ້ຈະເປັນການນະມັດສະການ ເປັນການຖວາຍກຽດແກ່ພະເຈົ້າ ແລະ ກະມີຄວາມເຊື່ອວ່າພະເຈົ້າຈະອວຍພອນແກ່ພີ່ນ້ອງທຸກຄົນທີ່ມີສ່ວນໃນການຖວາຍໃນອາຄານໂບດຫຼັງນີ້. ຂໍພະເຈົ້າອວຍພອນພວກເຮົາພ້ອມກັນ. ຂໍພະເຈົ້າອວຍພອນ.